ໂອເຄເນາະທຸກຄົນເນາະ ຕາໜ່າງເຮົາກະຊິເປັນອັນຖ້ຽວສຸດທ້າຍແລ້ວພີ່ນ້ອງ ຄືຊິຫຸ້ມແລ້ວພີ່ນ້ອງເອີຍ. ມາໃຫ້ວ່າສາວຝົນຂຸດຄູ ອັນວາງຕາໜ່າງເນາະພີ່ນ້ອງ ມັນຕ່ຳສູງ ມັນຂຶ້ນໂພນເນາະທຸກຄົນເນາະ ມັນຂຶ້ນໂພນ. ເພາະວ່າມັນ ຖ້າເຮົາບໍ່ເຮັດແບບຊີ້ ມັນຊິເງິງທາງນີ້ເນາະ ແບບແບ້ເບີກໍລອດເຂົ້າໄດ້ເດ້. ຂຸດລົງເລິກໆເດີ ຂຸດລົງໄປອີກ. ເປັນລົມເຂົ້າບໍ່ໄດ້ເລີຍເນາະ. ຮະ? ອັນນີ້ທັນຮອດລົມພຸ້ນແລ້ວເນາະ. ບໍ່ໄດ້ໃດ໋. ໂອ້ ແຂງພຸ້ນແຫຼະເນາະ. ໂອ້ຍ ຖືກຮູແລ້ວ ຖືກຮູແລ້ວ. ຮູແລ້ວເນາະ. ອ້າວ ຈັບດີໆ ຈັບກ້ອງດີໆ. ໂອ້ ແຂງຄັກແລ້ວນີ້ຮະ. ຍ້າຍຕາໜ່າງມາ ເຕັມໄປດ້ວຍຂີ້ຝຸ່ນພີ່ນ້ອງເອີຍ. ຍ້າຍມາເລີຍ. ຮະ? ດຽວໆ ເອົາ ຊິຈັບໄວ້ໃຫ້. ດຶງໄວ້ແດ່. ພີ່ນ້ອງເອີຍ ບໍ່ແພ້ລົມແລ້ວ. ເອົາເລີຍພີ່ນ້ອງ. ເມື່ອຍຂະໜາດພີ່ນ້ອງເອີຍ. ຮ້ອນຢູ່ເນາະ. ເອົາໄປອີກບາດໜຶ່ງ. ຊິໃຫ້ ເອົາໄປ ເອົາຕະປູໄປລັອກໄວ້. ໂອເຄເນາະທຸກຄົນເນາະ ຕາໜ່າງເຮົາກະຊິເປັນອັນຖ້ຽວສຸດທ້າຍແລ້ວພີ່ນ້ອງ ຄືຊິຫຸ້ມແລ້ວພີ່ນ້ອງເອີຍ. ມາໃຫ້ວ່າສາວຝົນຂຸດຄູ ອັນວາງຕາໜ່າງເນາະພີ່ນ້ອງ ມັນຕ່ຳສູງ ມັນຂຶ້ນໂພນເນາະທຸກຄົນເນາະ ມັນຂຶ້ນໂພນ. ເພາະວ່າມັນ ຖ້າເຮົາບໍ່ເຮັດແບບຊີ້ ມັນຊິເງິງທາງນີ້ເນາະ ແບບແບ້ເບີກໍລອດເຂົ້າໄດ້ເດ້. ຂຸດລົງເລິກໆເດີ ຂຸດລົງໄປອີກ. ເປັນລົມເຂົ້າບໍ່ໄດ້ເລີຍເນາະ. ຮະ? ອັນນີ້ທັນຮອດລົມພຸ້ນແລ້ວເນາະ. ບໍ່ໄດ້ໃດ໋. ໄດ້ບໍ່ ໄດ້ບໍ່ ທັນລົມເລີຍ. ນີ້ ຂຸດລົງໄປອີກ. ປ່ອຍເລີຍນະ. ຂຸດໃຫ້ມັນຕີລຽບກັບນີ້ ນີ້ ຕີລຽບກັບອັນ ກັບນີ້ນັ້ນ ຕີນມັນຕີລຽບແປະໄປນີ້ ນີ້ ສັບລົງໄປ. ສັບເລີຍ ສັບເລີຍ. ເນາະ ມັນຍາກເນາະ ເຮັດຊ່ອຍເພິ່ນກໍບໍ່ມີຄົນຈັບໃຫ້. ຂະໜາດເຮັດຜູ້ດຽວກໍຍັງເຮັດເທື່ອເລັກໆນ້ອຍໆນະ. ແລະເຮັດເທື່ອເລັກໆນ້ອຍໆ ເຮັດໄປກໍພັກຜ່ອນ ມັນບັງຄັບໄດ້ເນາະ. ແມ່ນ. ກໍເຮັດໄປນີ້ແຫຼະ ມື້ລະເລັກມື້ລະນ້ອຍ ເພາະວ່າຍາມນີ້ມັນກໍແດດ. ຄັກແຫຼະ ຕາມນັ້ນແຫຼະ. ເບິ່ງຄືວ່າດິນແຂງໆຢູ່ເນາະ ບໍ່ຈັບຄືແຕ່ພວກເນາະ. ດິນຄ້າຍໆດິນແບບເວລາຖືກນ້ຳເປື່ອຍໄວ້ຄືຫຍັງດິນ. ມັນຊິອ່ອນເນາະດິນ. ເປັນດິນຕົມເລີຍ. ຂອງພຸ້ນ ຂອງນ້ຳແຂງຢູ່ບໍ່ໃຊ່ພຸ້ນ? ໂອ້ ມືພຸ້ນຂອງນ້ຳແຂງ. ຂຸດໄປເລີຍເດີ ຂຸດໜານໄປເລີຍ. ພຸ້ນ ຂຸດສຸດຊອດລະເສົານະພຸ້ນແຫຼະ. ໂອເຄ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ແບັດໝົດແລ້ວ ທາງເຮົາກໍໄດ້ເຫຼືອ 20% ເນາະ ກໍຈົບຄລິບໄປກ່ອນເນາະ. ແລະ ຫຼືວ່າໜ້າໃດພີ່ນ້ອງ ກໍກັບເບົາເອັນດູກໍຄືໄດ້ແຫຼະ. ຂຸດແຕ່ພຸ້ນມາແລ້ວວ່າຊັ້ນ ພຸ້ນ. ໄປກ່ອນ ສາຍຝົນ ສະບາຍດີກ້ອງແດ່. ສະບາຍດີ. ໄປກ່ອນນະພີ່ນ້ອງ. ໂອເຄ ສັບຕາມນັ້ນແຫຼະ. ເອົາພີ່ນ້ອງ ອັນເນັ້ນໜັກຢູ່ຫັ້ນແຫຼະ ຫົວໂພນເດ້ ນອນພຽງກັບໜ້າດິນໄປເລີຍ. ເພາະວ່າເວລາເຮົາ ອັນ ກາງແລ້ວມັນຊິເງິງພີ່ນ້ອງເອີຍ ຖ້າເຮົາບໍ່ຂຸດລົງໄປ ມັນກໍຊິມີສັດລອດເຂົ້າໄປໄດ້ເນາະ ໃນຊ່ວງນີ້. ເຮົາກໍຄືຕີໜ້າໃຫ້ມັນລຽບລົງໄປ. ໄຟສ້າງມີນະ ຢູ່ຫັ້ນນະ? ມີ ຢູ່ໃນລຸ່ມເລີຍນະ. ຂອງເຮົາຕົວະ. ຂຸດລົງໄປອີກ ມັນຕ່ຳໂພດເດ້. ເອົ້າ ເຈົ້າ ຂ້ອຍຊິເຮັດເອງມາ ເຈົ້າມາຈັບກ້ອງໃຫ້ຂ້ອຍ. ພີ່ນ້ອງເອີຍ ບໍ່ລະຊິເຮັດໃຫ້ເພິ່ນເບິ່ງເນາະ. ໂອ້ຍ ຖືກຫູແລ້ວ ຖືກຫູແລ້ວ. ຫູແລ້ວເນາະ. ອ້າວ ຈັບດີໆ ຈັບກ້ອງດີໆ. ໂອ້ ແກ່ງຄັກແທ້ນີ້ຮະ. ໄດ້ແລ້ວບໍ່ລະ? ນີ້ມັນສູງຊ່ວງ ນີ້ມັນສູງຊ່ວງ ມັນສູງແຮງຢູ່ພຸ້ນ. ໂອ້ ທັບຫົວໂພນ. ໂອ້ ເຕັມໄປເລີຍ ພີ່ນ້ອງເອີຍ. ເອົ້າ ບາດນີ້ ແທງອີກໜ້ອຍໜຶ່ງ. ໂອເຄ ເອົາເນາະທຸກຄົນເນາະ ກໍຈະໃຫ້ທາງສາຍຝົນຄຶງຕາໜ່າງມາເລີຍ ຍ້າຍຕາໜ່າງມາ. ເຕັມໄປດ້ວຍຂີ້ຝຸ່ນພີ່ນ້ອງເອີຍ ຍ້າຍມາເລີຍ. ຮະ ດຽວໆ ເອົາ ຊິຈັບໄວ້ໃຫ້ ດຶງໄວ້ແດ່ ພີ່ນ້ອງເອີຍ ບໍ່ແພ້ລົມລະ. ເອົາເລີຍພີ່ນ້ອງ. ເມື່ອຍຂະໜາດພີ່ນ້ອງເອີຍ. ຮ້ອນເນາະ. ຮອບ ພໍດີເລີຍ ເຫຼືອອີກ. ປາດ ພີ່ນ້ອງເອີຍ ຕາໜ່າງກໍພໍດີເຫຼືອຢູ່ມ້ວນໜຶ່ງ ແລ້ວເຮົາກໍຊິເຮັດທາງອັນປະຕູພີ່ນ້ອງເອີຍ ເອົາຕາໜ່າງຄືເກົ່າເນາະພີ່ນ້ອງເອີຍ ປະຕູ. ອັນນີ້ມັນກໍຈະລຽບໜ້າໄປແບບຊີ້ເລີຍພີ່ນ້ອງ ເຫັນບໍ່? ນີ້ ມັນຈະແຈບຂີ້ດິນເລີຍ ເອີຍ ມັນຈະແຈບໜ້າດິນ ມັນຈະແຈບເລີຍພີ່ນ້ອງເອີຍ ເຫັນບໍ່? ນະ ໂຄ້ງໄດ້ເລີຍພີ່ນ້ອງເອີຍ ບັດນີ້ ໂອ້ ນີ້ ເປັນໃດ? ພໍດີເປະເລີຍເນາະ. ໂອ້ຍ ພໍດີງາມ ເປະກັນເລີຍ ສ່ຳຈັບໃສ່ພີ່ນ້ອງເອີຍ. ປາດເທີ ເນາະ ເອົາ ສ່ຳຈັບໃສ່ພີ່ນ້ອງ. ບາດນີ້ ແຈກທາງສາຍຝົນຕອກຕໍ່ ກໍຖືວ່າແລ້ວເນາະ. ວ່າສາຍຝົນເອີຍ ໂອເຄນະພີ່ນ້ອງ ສາຍຝົນຈັບໄວ້ກ່ອນ. ເອົ້າ ພີ່ນ້ອງເອີຍ ມື້ນີ້ກະຈະໄດ້ເສັດເປັນທີ່ຮຽບຮ້ອຍເນາະ ໃນການໃສ່ຕາໜ່າງເນາະພີ່ນ້ອງເອີຍ. ເອົາໃຫ້ທຸກຄົນເບິ່ງກັນອີກ ນີ້ ພໍດີວ່າຫຼ້າຂຸດມາແບບນີ້ນະພີ່ນ້ອງເອີຍ ເພາະໃຫ້ມັນຖົມທີ່ ເພາະວ່າມັນຂຶ້ນພູເນາະພີ່ນ້ອງເອີຍ. ເຮົາກໍຕ້ອງຂຸດໄປແບບຊີ້ພີ່ນ້ອງ. ໄປເບິ່ງທາງບ່າວສາຍຝົນເລີຍນະພີ່ນ້ອງ ເພິ່ນກຳລັງຕອກຢູ່. ເອົ້າ ພີ່ນ້ອງເອີຍ ຫຼັກນີ້ກະໃສ່ນີ້ ຫຼັກໄມ້ແກ່ນພີ່ນ້ອງ ເຮົາຊິໃສ່ນີ້ເດີ ຄາວ່າມື້ອື່ນເນາະ. ເອົ້າ ໂອເຄ ດຽວເຮົາຊິດຶງຊ່ອຍເພິ່ນ ນີ້ ເອົາ ລອງຕອກມື. ໂອເຄ ປາດໂທ້ ຮົ້ວນີ້ຄືສຸດຍອດເລີຍພີ່ນ້ອງ ຮົ້ວຕາໜ່າງ ເປັນອີ່ຫຍັງຊິຄັກເນາະ. ຕອກລົງອີກ ເບັດລົງບັດນີ້ ຕອກແລ້ວບໍ່ພື້ນ? ໂດຍ. ເອົາ ດີຄັນເລີຍ ນີ້ ເອົາ ຕອກລົງແໜ້ນໆອີກເດີ ຕອກລົງອີກ ໃຫ້ມັນແໜ້ນໆ ຕອກໃຫ້ມັນເຄິ່ງຕະປູໂລດຈັ່ງງໍເດີ. ນັ້ນແຫຼະ ຕອກໃຫ້ເຄິ່ງຕະປູໂລດ. ແປງໃໝ່. ໃສ່ໃໝ່ເດີ ໃສ່ໃໝ່. ຕະປູເຮົາຫຼາຍຢູ່ ໃສ່ໃຫ້ມັນໄດ້ມາດຕະຖານໂລດ. ຂຸດເລີຍ. ເຮົາຊິເອົາໃຫ້ມັນແລ້ວເລີຍເນາະພີ່ນ້ອງ ຖືວ່າຈົບຂັ້ນຕອນນີ້ເລີຍ. ເອົາ ໃສ່ບ່າວຊົນພຸ້ນ ດຶງໄປເນາະ. ດຶງໄປ ດຶງເຄັ່ງເດີ. ເອົາ ເອົາ ເອົາໄປອີກບາດໜຶ່ງ. ຊິໃຫ້ ເອົາ ໄປເອົາຕະປູມາລັອກໄວ້. ມັນມີດີແລ້ວເນາະ. ນີ້ ນີ້ມາລັອກສົ້ນນີ້. ລັອກເລີຍ. ໂອເຄ ດຶງລົງເລີຍ. ດຽວ ດຽວ ເດີ. ໂອ້ ຄັກແລ້ວບາດນີ້ເນາະ. ພີ່ນ້ອງເອີຍ ຄັກບາດນີ້. ໂອ້ ຄັກເນາະ ແຈ່ມເລີຍ. ໂອເຄ ພີ່ນ້ອງເອີຍ. ໂອ້ ງາມ ເຄັ່ງດີເນາະ ຄັກວ່າ. ຕອກໃຫ້ມັນໄດ້ທີ່ກໍໄດ້. ລົມກັບແມ່ວ່າມື້ນີ້ໃຫ້ແລ້ວນະ. ນີ້ ແມ່ນ ມື້ນີ້ລາວບອກໃຫ້ແລ້ວເລີຍເນາະ. ບໍ່ ນ້ອງເວົ້າໃສ່ແມ່ວ່າມື້ນີ້ໃຫ້ແລ້ວນະ. ໂອ້ ແມ່ນຢູ່ ຫຼາຍມື້ແລ້ວ. ແມ່ນໆ ເນາະ. ໃສ່ສີ່ດອກເນາະ. ສີ່ດອກເລີຍ. ຄັກແລ້ວ ທາງບ່າວລາວບ່າວພອນສັ່ງໄວ້ຕາໜ່າງຄັກ. ນັ້ນບໍ່? ໂຕງາມ ໆ. ຄັກບໍ່? ເຮັດແບບບໍ່ມີຮອຍຕໍ່ ຄັກບໍ່? ໂດຍ ເນາະ. ກຳລັງໃຈມີຂຶ້ນຫຼາຍແລ້ວແບບນີ້ເນາະ. ໂດຍ ພໍຢາກເຮັດຢາກສ້າງຢູ່ແມ່ນບໍ່? ໂດຍ ນີ້ກໍ ເອົາ ຍັງແຕ່ບ່ອນນີ້ເນາະ. ບ່ອນນີ້ລາວກໍໄປຕໍ່ຢູ່ຫັ້ນອີກ ຕໍ່ເປັນບ່ອນສຸດທ້າຍພີ່ນ້ອງເອີຍ. ພີ່ນ້ອງເອີຍ ໃໝ່ ເອົາ ເລີຍ. ໂອເຄເນາະທຸກຄົນເນາະ ໃນທີ່ສຸດກະແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງ. ເຮັດຮົ້ວໃຫ້ທາງອັນບ່າວສາຍຝົນ ແລະ ຕູ້ໂຈ້ຍເນາະພີ່ນ້ອງ. ບ່າວຫຼ້າກໍຊ່ອຍເພິ່ນເຕັມທີ່. ອັນນີ້ຂັ້ນຕອນຕໍ່ສຸດທ້າຍເລີຍແມ່ນບໍ່ສາຍຝົນ? ໂດຍ. ປ້າ ໄຮ້ຮອຍຕໍ່ເລີຍພີ່ນ້ອງ. ເອົາ ເອົາ ນີ້ ເອົາມືບິດເລີຍ. ບິດເຂົ້າໄປ ໃຊ້ໄດ້ ຈົນບໍ່ມີຮອຍຕໍ່ເລີຍເນາະ. ແລ້ວກໍຂຸດຫຼັກເດີ ບືນໃສ່ຫຼັກນີ້ເລີຍເດີ. ໂດຍ ໂດຍ. ເອົາ ພີ່ນ້ອງ ເອົາຕໍ່ເຂົ້າໄປບາດນີ້. ດຶງໃຫ້ແດ່. ເອົາ ບໍ່ດຶງກໍໄດ້ ມັນເບິດໂຍດໝົດແຫຼະນີ້. ໄດ້ບໍ່? ຕໍ່ໄປເລີຍ ຕະປູເກົ່າຫັ້ນກໍຫັກນຳ. ພີ່ນ້ອງເອີຍ ໄຮ້ຮອຍຕໍ່ພີ່ນ້ອງ ເຮັດຄັກອີ່ຫຼີ. ເປັນແນວໃດບາດນີ້? ເອົາ ຕອກສີເລິກໆນີ້ເດີ. ໂດຍ. ພີ່ນ້ອງເອີຍ ຂັ້ນຕອນສຸດທ້າຍ ຫຼັງຈາກນີ້ບ່າວຫຼ້າກໍຊິເລາະໃຫ້ທຸກຄົນເບິ່ງອີກຄັ້ງໜຶ່ງເນາະພີ່ນ້ອງເນາະ ວ່າຄືການເສັດແລ້ວເນາະ. ເຫຼືອແຕ່ປະຕູໜ້າບ້ານເນາະ ນ້ອງຝົນເນາະ. ອຸ້ຍ ລະວັງເດີ ຕອກ ໂອ້ ກະເດັນເຂົ້າຕານີ້ຕາຍແລ້ວພີ່ນ້ອງເອີຍ. ປິດຕາໄວ້ກ່ອນ ສາຍຝົນເພິ່ນ ອກໃຫ້ມັນຖືກແດ່ ເອີ ນີ້ ເອີ ຄັກແລ້ວ ຄັກແລ້ວ ຮະ ໂຕທີ່ວ່າກະເດັນໄປ ມັນເປັນຕາຢ້ານເດ້ ມັນດັງປິ້ງໄປພຸ້ນ ປິດຕາໄວ້ ເຂົ້າຕານີ້ຊ່ວຍຕາຍເລີຍເດ້ ໂຕນັ້ນງໍທັບເລີຍເດີ ໂຕເກົ່າຫັ້ນ ມີທາງເຂົ້າແລ້ວບັດນີ້ເນາະ ສັດລ້ຽງບໍ່ມີທາງເຂົ້າເລີຍ ເອົາ ເອີ ເອົາຕອກມາໃສ່ອີກ ດຶງໃຫ້ມັນເຄັ່ງມານີ້ ລັອກໄວ້ກໍໄດ້ ໂອ້ ໄກ່ອອກບໍ່ໄດ້ພີ່ນ້ອງເອີຍ ຫາທາງອອກແລ້ວເດີ ບາດນີ້ເມືອເຮືອນບໍ່ໄດ້ແລ້ວພີ່ນ້ອງເອີຍນີ້ ເຈົ້າຂອງຄືຊິມາຫາ ຮະ ຮະ ເອົາ ເອົາ ຂັ້ນຕອນສຸດທ້າຍ ເອົາ ດຽວໆ ບໍ່ ງັດຂຶ້ນມາ ງັດຂຶ້ນ ບໍ່ ເອີ ນັ້ນແຫຼະ ເອີ ຢ່າຕອກມືກັນເດີ ເອີ ປ່ອຍເລີຍ ເອົາ ໂອເຄ ດຽວ ເອົາ ເອີ ຄັກເລີຍ ໄຫຼລອຍຕໍ່ເພິ່ນວ່າ ນີ້ ມາອີກ ດຶງມາອີກນີ້ເດີນີ້ ເອົາ ຂ້ອຍຊິດຶງມາໃຫ້ ຕອກອີກນີ້ ໝົດຕະປູແລ້ວ ໝົດຕະປູແລ້ວ ຕະປູຢູ່ຂ້າງໃນ ປະໄວ້ນີ້ກ່ອນ ຮະ ມື້ອື່ນເຊົ້າຈັ່ງ ມື້ອື່ນນີ້ມາຂຸດຫຼັກໂຕນີ້ໃສ່ເນາະ ໄປ ພາເລາະເບິ່ງບາດນີ້ ພໍ່ໄຊພົນ ໄປ ນີ້ເນາະທຸກຄົນເນາະ ເລີ່ມຈາກຈຸດຫຼັງບ້ານ ອ່ະ ໂຕ ເປັນໃດ ຄັກບໍ່ບາດນີ້ ພີ່ນ້ອງ ນີ້ ພາເລາະຮອບໆເລີຍເດີ ໄດ້ຕາໜ່າງໃໝ່ພີ່ນ້ອງເອີຍ ໄກ່ນີ້ຕິດຄ້າງເນາະ ອອກບໍ່ໄດ້ເລີຍ ມື້ເຊົ້ານີ້ໝານ້ອຍມັນຂວັດຢູ່ນີ້ ຂວັດຢາກເຂົ້າພີ່ນ້ອງເອີຍ ນີ້ ໄຫ້ຮ້ອງຢູ່ ເອີ ນີ້ຍາດເຂົ້ານີ້ບໍ່ ອໍ ນີ້ ອັນນີ້ຊຸມເຈົ້າຕໍ່ບໍ່ເປັນນີ້ ແລກໆນີ້ ພີ່ນ້ອງເອີຍ ຊຸມເພິ່ນຕໍ່ບໍ່ເປັນ ເຮົາຕ້ອງມາສອນຕໍ່ ເອົ້າ ບາດນີ້ເນາະພີ່ນ້ອງເນາະ ເດີ ເບິ່ງເດີພີ່ນ້ອງເອີຍ ນີ້ ໄດ້ຕາໜ່າງເປັນທີ່ຮຽບຮ້ອຍເດີ ບ່າວສາຍຝົນພີ່ນ້ອງເອີຍ ພາລະກິດຂອງອີ່ແມ່ກະໃກ້ຊິເສັດແລ້ວເນາະພີ່ນ້ອງ ເຫຼືອແຕ່ໜ້າປະຕູນະ ປະຕູນີ້ເຮົາຊິຂຸດອັນນີ້ໄດ້ມື້ອື່ນຝົນ ເອົາໂຕນີ້ອອກ ເອົາໃສ່ຫຼັກແກ່ນເນາະ ໃສ່ຫຼັກແກ່ນເນາະ ເອົາ ທຸກຄົນ ໃຫ້ບ່າວສາຍຝົນເລາະຂ້າງໃນເນາະ ເລາະເບິ່ງຂ້າງໃນ ເອົາ ພີ່ນ້ອງເອີຍ ເລາະເບິ່ງ ບ່ອນໃດທີ່ມັນບໍ່ມັກ ອັນນັ້ນບໍ່ຄັກຫັ້ນນະ ອັນນີ້ກໍສາມໄປ ນີ້ ມັນຫ່າງແຮງ ເຈົ້າຮູ້ບໍ່ ຝົນ ນີ້ເຈົ້າຮູ້ວ່າມັນຫ່າງແຮງ ເຈົ້າຕ້ອງໃສ່ອີກຫຼັກໜຶ່ງ ໂດຍ ຫາຫຼັກມາໃສ່ອີກນີ້ກໍ ໄດ້ເສີມໃສ່ອີກ ເອີ ຕ້ອງໄດ້ເສີມໃສ່ ມັນຫ່າງແຮງ ພີ່ນ້ອງເອີຍ ປ້າ ບາດນີ້ ໝາກມ່ວງໝາກມີ້ຫຍັງກໍຊິໄດ້ກິນບໍ່ໄດ້ບາດນີ້ເນາະ ຫຼັກໜຶ່ງ ອັນນີ້ຫຼັກໜຶ່ງ ເອົາ ພີ່ນ້ອງເອີຍ ໃສ່ອີກຫຼັກໜຶ່ງພີ່ນ້ອງເອີຍ ເອົາ ບໍ່ກ້າຍ່າງເນາະ ເອົາ ໂອເຄ ພີ່ນ້ອງເອີຍ ນີ້ ບ່າວຫຼ້າຈະເລາະໃຫ້ເບິ່ງເນາະ ປ້າດໂທ້ ນີ້ພີ່ນ້ອງເອີຍ ຖືວ່າເສັດເປັນທີ່ຮຽບຮ້ອຍແລ້ວເດີ ໃນການທຳປະຕູພີ່ນ້ອງເອີຍ ທຳຕາໜ່າງ ເອີຍ ທຳລະຄົວພີ່ນ້ອງ ເຮັດຕາໜ່າງ ເຮັດລະຄົວໃຫ້ສາຍຝົນ ບາດນີ້ເລີ່ມປູກອັນນັ້ນ ໝາກມ່ວງໝາກມີ້ໄດ້ແລ້ວເນາະ ຝົນເອີຍ ໄດ້ ໄດ້ ໂຕນີ້ເກັບໄວ້ຝົນ ດຽວຊິເກັບໂຕນີ້ໄວ້ກ່ອນ ໂຕນີ້ຄືເຮົາເຮັດປະຕູນ້ອຍເດີ ເຮັດປະຕູນ້ອຍພີ່ນ້ອງເອີຍນີ້ ໃຫ້ສາຍຝົນເພິ່ນເກັບໄວ້ກ່ອນ ເຮົາຊິເຮັດເປັນປະຕູນ້ອຍໃຫ້ເພິ່ນເນາະພີ່ນ້ອງເນາະ ນີ້ພີ່ນ້ອງເອີຍ ໄປ ເອົາໄປເກັບ ແລ້ວເດີພີ່ນ້ອງ ແລ້ວເດີ ແລ້ວແຫຼະເນາະ ເອົາ ພີ່ນ້ອງເອີຍ ໃຫ້ເພິ່ນເກັບເປັນທີ່ຮຽບຮ້ອຍກ່ອນ ກໍຊິໄດ້ຈົບຄລິບແລ້ວພີ່ນ້ອງເນາະ ເອີ ເອົາ ພີ່ນ້ອງເອີຍ ໂອເຄເນາະທຸກຄົນ ບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ບ່າວຫຼ້າກໍຊິໄດ້ຈົບຄລິບແຕ່ພຽງເທົ່ານີ້ເນາະທຸກຄົນເນາະ ຄລິບຕໍ່ໄປບ່າວຫຼ້າກໍຊິໄດ້ຖ່າຍເຮັດປະຕູໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ ແລ້ວກໍເຫຼືອແຕ່ໂຄງການເຮັດເຮືອນຕໍ່ໄປເນາະພີ່ນ້ອງເນາະ ກໍຈະອອກມາປະມານນີ້ ເຮັດເຮືອນຕໍ່ໄປເນາະ ທັງໄກ່ທັງກາກໍເຂົ້າບໍ່ໄດ້ແລ້ວພີ່ນ້ອງເອີຍ ແບ້ ກໍຄືຊິ ໄກ່ນີ້ກໍຫຼົງທາງແລ້ວພີ່ນ້ອງເອີຍ. ສົງໄສຊິເຂົ້າມາ ອອກບໍ່ໄດ້ແຫຼະ ສົງໄສຊິໄດ້ອອກໜ້າບ້ານ ຄ່ຳແລ້ວຍັງບໍ່ທັນໄດ້ເມືອຢູ່ນີ້ພີ່ນ້ອງເອີຍນີ້. ປາດໂທ້ ພີ່ນ້ອງ ໄກ່ປ້າຂ້າງບ້ານພຸ້ນ ພີ່ນ້ອງ ປ້າເພິ່ນກໍເຮັດຢູ່ ແຕ່ວ່າປະຕູ ແມວຫຍັງ ໝາເພິ່ນນີ້ອອກບໍ່ໄດ້ແລ້ວພີ່ນ້ອງເອີຍນີ້. ປະຕູເຮົາກະເຫຼືອແຕ່ໜ້າປະຕູພີ່ນ້ອງເອີຍ ຍັງບໍ່ທັນແລ້ວ. ຕໍ່ໄປເຮົາກໍຈະໄດ້ເຮັດປະຕູພີ່ນ້ອງເອີຍ. ໂອເຄເນາະ ຄລິບນີ້ບ່າວຫຼ້າກໍຊິຈົບກ່ອນແຕ່ພຽງເທົ່ານີ້ ພົບກັນໃໝ່ຄລິບໜ້າ. ໂອເຄ ບາຍບາຍ.